ສຸກສະບາຍດີພີ່ນ້ອງ ຄິດຮອດຄິດເຖິງເນາະ ໃກ້ໆ ພົບກັນຄືເກົ່າພີ່ນ້ອງ ມື້ນີ້ກັບຮອບບ່າຍໆແຫຼະພີ່ນ້ອງ ມາເບິ່ງມາຊົມກັນ ຍົກໂຄງມຸງຫຼັງຄາໂຕະພີ່ນ້ອງ ສາລາໂຮງທຳບ້ານເຮົາ ຕອນນີ້ຂັ້ນຕອນກໍຄືຍົກເສົາເຫຼັກ ຂໍ້ສອງຂາວຊິຍົວພີ່ນ້ອງ ຕອນນີ້ກຳລັງຍົກດັງຊັ້ນແລກພີ່ນ້ອງເອີຍ ຂ້າງຕາເວັນອອກ ຂ້າງໃຕ້ນີ້ກະແລ້ວແຫຼະພີ່ນ້ອງ ຕອນນີ້ຍົກຂ້າງເໜືອ ເປັນໃດພີ່ນ້ອງ ເທິງສູງເທິງຊັນພີ່ນ້ອງເອີຍ ລຸ້ນນີ້ບໍ່ມີຕົກວ່າຊັ້ນ ອັນນີ້ເພິ່ນສົ່ງນ້ຳມັນກັບສີຂຶ້ນໄປທາເຫຼັກໝ່ອງຈອດພີ່ນ້ອງເອີຍ ໃສ່ນ້ຳຢາກັນສະໜິມ ຂີ້ທູບນະ ຂີ້ທູບ ຂຸຕັບກ່ອນໄດ໋ ບໍ່ທຸບ ບໍ່ໄປທາກໍສ່ຳບໍ່ເອົາອີກແຫຼະ ຖ້າບໍ່ທຸບເຈົ້າກ່ອນ ໂພ້ນ ຊັ້ນໂພ້ນ ໂອ້ ຊັ້ນໃດນີ້ ຊັ້ນໂພ້ນ ຊັ້ນແຫຼມໂພ້ນ ແຫຼມຕິກໆໂພ້ນ ທາບໍ່ແລ້ວເດ້ ໄລ່ຕໍ່ໄປຊັ້ນ ຍັງບໍ່ແລ້ວເດ້ ໃຫ້ສຽບໃໝ່ ກໍຍັງຫຼາຍອັນຫຼາຍແນວພີ່ນ້ອງເອີຍ ໃຊ້ງົບປະມານເຫຼັກກໍຫຼາຍພີ່ນ້ອງ ເປັນ 100 200 ເສັ້ນຍັງພໍ ເພາະວ່າມັນສູງ ເຮົາຕ້ອງໄດ້ຄ້ຳໄດ້ຢັນ ເພື່ອຄວາມໜຽວ ຄວາມຢູ່ລອດ ຄວາມມາດຕະຖານພີ່ນ້ອງເອີຍ. ເບິ່ງກົວເຫຼັກພີ່ນ້ອງເອີຍ ເປັນໄຂ່ໆກັນຢູ່. ເຫຼັກໃສ່ຫຼາຍ ງົບຫຼາຍພີ່ນ້ອງເອີຍ ເຫຼັກເຮົາ ຍຶດ ເປັນຍຶດ ໄຂວ່ໆກັນຢູ່ ອາໄສຄວາມແໜ້ນໜາພີ່ນ້ອງເອີຍ ທົນທານຫຼາຍປີ. ໃຊ້ໂທລະສັບເຄື່ອງໃໝ່ພີ່ນ້ອງເອີຍ ເຄື່ອງເກົ່າທີ່ເຄີຍຖ່າຍລົງເສຍພີ່ນ້ອງເອີຍ ສອງສາມມື້ແຫຼະ ຫາໃສກໍບໍ່ເຫັນ ໄປງານສົບພີ່ນ້ອງ ໂທລະສັບເຄື່ອງນັ້ນທີ່ຖ່າຍຮູບເຄີຍລົງປະຈຳເສຍພີ່ນ້ອງເອີຍ ເອົານີ້ເອົາເຄື່ອງໃໝ່ລົງ ຈັກແຈ້ງບໍ່ແຈ້ງພີ່ນ້ອງເອີຍ ເຄື່ອງນີ້ກະ ຕິດຕໍ່ໃຫ້ເພິ່ນເອົາມາສົ່ງຄືນ ລົງເຟສລົງລາຍກໍບໍ່ເຫັນ ມິດໃສ່ມ້ອຍພີ່ນ້ອງເອີຍ ໃຫ້ລາງວັນເພິ່ນ 500 1000 ບາດ ມິດໃສ່ມ້ອຍ ບໍ່ເຫັນເພິ່ນມາສົ່ງເລີຍພີ່ນ້ອງເອີຍ. ເບິ່ງກວ່າພີ່ນ້ອງ ໃສ່ຫຼາຍພີ່ນ້ອງເອີຍ ເຫຼັກເຮົາຊ້ອນ ເປັນຊ້ອນໆກັນຢູ່ເຫຼັກເຮົາ ເຫຼັກກໍແພງໆ ພີ່ນ້ອງເອີຍ ຄູ່ມື້ນີ້ເສັ້ນ 400-500 ບາດ. ຫຍັງ ລູກດິ້ງຕົກບໍ່? ປ່ຽນເກຍຄືໄປຕັດ. ເບິ່ງທາງຂ້າງແຮງສູງຄືວ່າພີ່ນ້ອງເອີຍ ເທິງສູງເທິງແຫຼມ ຊັນຕິກລິກ. ມັນສັນຍານມັນຈະເປັນຈັ່ງໃດ? ບໍ່ໄດ້ເອົາມາຊ້ຳຕິ? ບໍ່ໄດ້ເອົາມາຊ້ຳ. ເຈັດບໍ່ມີ ມີແຕ່ຫ້າ ເອົາເປົາ ລືມມາເລີຍ. ເທິງເດ້. ເບິ່ງທາງຊີ້ໜ້າພີ່ນ້ອງ ແຮງແຫຼມແຮງສູງພີ່ນ້ອງເອີຍ ຊັນຕິກລິກ. ສ່ວນຄົນເຮົາກໍລົງມາເຮັດບໍ່ຫຼາຍເນາະພີ່ນ້ອງເນາະ ເພາະວ່າຜັດປ່ຽນກັນມື້ລະຫ້າຫົກຄົນລົງມາ ພໍໄດ້ມາຊ່ວຍສ້າງ. ເປັນຜູ້ຍໍເຫຼັກ ຍົກເຫຼັກຂຶ້ນໄປສົ່ງໄປພີ່ນ້ອງເອີຍ ຂຶ້ນໄປຮັບນຳ ສົ່ງເຫຼັກນຳ. ສຳລັບຄລິບນີ້ກະຂໍຝາກກົດໄລກົດແຊ ກົດຕິດຕາມ ກົດກະດິ່ງເດີ ເພື່ອນເກົ່າເພື່ອນໃໝ່ ແລະ ທ່ານຜູ້ຊົມທັງຫຼາຍເນາະ. ສຳລັບເພື່ອນໃໝ່ກະຄອມເມັນໃຕ້ຄລິບພີ່ນ້ອງເອີຍ ຢ້ຽມພະຍາຍາມໃຫ້ກຳລັງໃຈກັນເບິດສູ່ຄົນຄືເກົ່າຫັ້ນລະພີ່ນ້ອງເອີຍ. ທ່ານຜູ້ຊົມເຂົ້າມາໃໝ່ກະຂໍຝາກກົດໄລກົດແຊນຳເດີພີ່ນ້ອງເດີ. ຄລິບໜ້າພົບກັນໃໝ່ພີ່ນ້ອງ ເບິດສູ່ຄົນ ລ່ຳໆລວຍໆ ເບິດສູ່ຄົນ ສະບາຍດີ.